ສະບາຍດີ FC ທຸກຄົນເນາະ, ມື້ນີ້ເຮົາມາຢ້ຽມຊົມບັນຍາກາດແຄມຂອງ ນີ້ທຸກຄົນ, ທາງນັ້ນກໍຄືຝັ່ງມຸກດາຫານປະເທດໄທເນາະ. ໂອ້ຍ ບັນຍາກາດໄດ້ອີ່ຫຼີ FC ເອີຍ. ອາກາດດີ ອາກາດດີຍາມແລງເນາະທຸກຄົນ. ໂທ້ ຄັກຫຼາຍ. ເດີ່ນນີ້ເພິ່ນກະຊິເທທາງປູນເລີຍນີ້ເນາະ. ເພິ່ນຊິເຮັດເດີ່ນປູນໃຫ້ຄົນມາຍ່າງຫຼິ້ນເລີຍ ອອກກຳລັງກາຍຍາມແລງເນາະ ຫຼືວ່າຫັດກາຍຍາມແລງ. ເພິ່ນກຳລັງກໍ່ສ້າງຢູ່ຕອນນີ້ເນາະ. ຄືອາດຈະແມ່ນຟຸດບາດ ຫຼືວ່າຂອບທາງແຫຼະເນາະທຸກຄົນເນາະ. ກຳລັງຢູ່ຕອນນີ້. ແລະທີ່ເຫຼືອນີ້ກໍຄືຊິແມ່ນເທປູນເບິດເນາະ ເທຄອນກຣີດເບິດ. ກວ້າງເຕີບເດ້ທຸກຄົນ ປຸ້ນມາໄກໆນີ້ ເຫັນບໍ່? ມີງານມີເທດສະການກໍຄັກລະບາດນີ້ ມັນເດີ່ນກວ້າງເນາະ ກໍຊິບໍ່ແອອັດປານໃດບາດນີ້ ສຳລັບທາງຍ່າງເນາະ. ແຕ່ລະປີນີ້ຖືວ່າມັນແອອັດເນາະ ຄົນມາຫຼາຍ ມາທ່ຽວຊົມງານປະເພນີຊ່ວງເຮືອເນາະ. ນີ້ ນີ້ແຫຼະ ພຸ້ນແຫຼະ ປ່ອຍເຮືອຢູ່ ລົງມາ ໂອ້ ມ່ວນໆ.